ຂ່າວດ່ວນ, ທາງການລາວສົ່ງຕົວກຸ່ມແກ້ງສະແກມເມີທີ່ເປັນຄົນໄທ 300 ກວ່າຄົນ ໄປດຳເນີນຄະດີຢູ່ທີ່ປະເທດໄທ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືທາງການລາວໄດ້ຈັດພິທີສົ່ງມອບຕົວກຸ່ມແກ້ງສະແກມເມີທີ່ເປັນຄົນໄທ 300 ກວ່າຄົນ, ເຊິ່ງປະຕິບັດການນີ້ເກີດຂຶ້ນມາຕັ້ງແຕ່ວັນທີ 11 ຫາ 12 ພຶດສະພາທີ່ຜ່ານມາ. ເຈົ້າໜ້າທີ່ໄດ້ກວດຄົ້ນອາຄານ ແລະ ບ່ອນພັກເຊົາໃນເປົ້າໝາຍນະຄອນຫຼວງວຽງຈັນ, ເຊິ່ງກໍພົບກຸ່ມແກ້ງຄໍເຊັນເຕີທີ່ກຳລັງນັ່ງຕອບແຊັດເວັບພະນັນອອນລາຍຢູ່. ຈົນໃນລ່າສຸດ, ທ່ານຜູ້ຊົມ, ເຈົ້າໜ້າທີ່ໄດ້ບຸກເຂົ້າກວດຄົ້ນ ແລະ ສາມາດຈັບຕົວຜູ້ຕ້ອງຫາທີ່ເປັນສັນຊາດໄທໄດ້ທັງໝົດ 307 ຄົນ, ໃນນັ້ນມີຍິງ 170 ຄົນ. ອີງຕາມການລາຍງານຂ່າວຈາກແຟນເພຈກົມສື່ມວນຊົນ ປກສ ໄດ້ລາຍງານວ່າ, ໂດຍປະຕິບັດຕາມທິດຊີ້ນຳຂອງທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ນຳພາຊີ້ນຳຢ່າງເຂັ້ມງວດ ແລະ ເດັດຂາດ ໃນການສຸມໃສ່ສະກັດກັ້ນ, ຕ້ານ ແລະ ແກ້ໄຂບັນຫາອາຊະຍາກຳທາງໂທລະຄົມ ຫຼື ອາຊະຍາກຳທາງລະບົບຄອມພິວເຕີ ກໍຄືການປາບປາມພວກຂະບວນການກຸ່ມແກ້ງຄໍເຊັນເຕີ, ພວກສະແກມເມີ ແລະ ພວກຂະບວນການຫຼິ້ນການພະນັນອອນລາຍ ເພື່ອນຳເອົາຜູ້ກະທຳຜິດມາດຳເນີນຄະດີຕາມຂັ້ນຕອນຂອງກົດໝາຍແຫ່ງ ສປປ ລາວ. ດັ່ງນັ້ນ, ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ໄດ້ຊີ້ນຳກົມກອງວິຊາສະເພາະສຸມໃສ່ແກ້ໄຂບັນຫາດັ່ງກ່າວຢ່າງຕັ້ງໜ້າ ແລະ ມາໃນວັນທີ 11 ຫາ 12 ພຶດສະພາ 2026 ສາມາດມ້າງພວກຂະບວນການເປີດການຫຼິ້ນການພະນັນອອນລາຍໄດ້ສອງກຸ່ມໃຫຍ່ຄື ໃນວັນທີ 11 ພຶດສະພາ 2026 ກົມຕຳຫຼວດເສດຖະກິດ ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ໄດ້ປະສານສົມທົບກັບອຳນາດການປົກຄອງບ້ານ ແລະ ພາກສ່ວນທີ່ກ່ຽວຂ້ອງ ລົງກວດກາອາຄານແຫ່ງໜຶ່ງທີ່ເປັນເປົ້າໝາຍໃນນະຄອນຫຼວງວຽງຈັນ. ພົບເຫັນກຸ່ມແກ້ງຄໍເຊັນເຕີໃຫ້ບໍລິການຕອບແຊັດເວັບພະນັນອອນລາຍ ສາມາດກັກຕົວຄົນໄທໄດ້ຈຳນວນ 251 ຄົນ, ຍິງ 142 ຄົນ ແລະ ພົບອຸປະກອນທີ່ນຳໃຊ້ເຂົ້າໃນການເຄື່ອນໄຫວກະທຳຜິດ ມີຄອມພິວເຕີໂນ້ດບຸກຈຳນວນ 155 ເຄື່ອງ, ຈໍຄອມພິວເຕີຕັ້ງໂຕະຈຳນວນ 23 ຈໍ, ເຂດຄວາມຈຳຄອມຈຳນວນເກົ້າເຄື່ອງ, ໂທລະສັບມືຖືຈຳນວນ 419 ໜ່ວຍ. ມາໃນວັນທີ 12 ພຶດສະພາ 2026 ກົມຕຳຫຼວດເສດຖະກິດ ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ໄດ້ປະສານສົມທົບກັບອຳນາດການປົກຄອງບ້ານ ແລະ ພາກສ່ວນທີ່ກ່ຽວຂ້ອງ ເຂົ້າກວດຄົ້ນບ່ອນພັກເຊົາແຫ່ງໜຶ່ງໃນນະຄອນຫຼວງວຽງຈັນ, ພົບເຫັນຄົນໄທຈຳນວນ 56 ຄົນ, ຍິງ 28 ຄົນ ແລະ ອຸປະກອນທີ່ນຳໃຊ້ເຂົ້າໃນການເຄື່ອນໄຫວກະທຳຜິດ ຕອບແຊັດເວັບພະນັນອອນລາຍ ມີຈໍຄອມພິວເຕີຕັ້ງໂຕະຈຳນວນ 256 ຈໍ, ໂທລະສັບມືຖືຈຳນວນ 56 ໜ່ວຍ. ເຊິ່ງການເຂົ້າມ້າງທັງສອງຂະບວນການນີ້, ເຈົ້າໜ້າທີ່ກົມຕຳຫຼວດເສດຖະກິດສາມາດຈັບກຸ່ມແກ້ງພວກຮ່ວມຂະບວນການເປີດການພະນັນອອນລາຍ ເຊິ່ງເປັນຄົນໄທໄດ້ທັງໝົດຈຳນວນ 307 ຄົນ, ຍິງ 170 ຄົນ, ພ້ອມດ້ວຍເຄື່ອງຂອງກາງທັງໝົດມີຄອມພິວເຕີໂນ້ດບຸກ 155 ເຄື່ອງ, ຈໍຄອມພິວເຕີຕັ້ງໂຕະ 279 ຈໍ, ເຂດຄວາມຈຳເກົ້າເຄື່ອງ, ໂທລະສັບມືຖື 475 ໜ່ວຍ. ເຊິ່ງການກະທຳຂອງພວກກ່ຽວແມ່ນຜິດຕໍ່ລະບຽບກົດໝາຍຂອງ ສປປ ລາວ ເປັນຕົ້ນແມ່ນຜິດຕໍ່ປະມວນກົດໝາຍອາຍາມາດຕາ 141 ໃນສະຖານການຫຼິ້ນການພະນັນທີ່ຕ້ອງຫ້າມ. ເພື່ອປະຕິບັດຕາມລະບຽບກົດໝາຍ ແລະ ກົນໄກການຮ່ວມມືວຽກງານຕຳຫຼວດລະຫວ່າງສອງປະເທດ, ມາໃນວັນທີ 21 ພຶດສະພາ 2026 ກົມຕຳຫຼວດເສດຖະກິດ ໂດຍປະສານສົມທົບກັບກົມພົວພັນຕ່າງປະເທດ ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ມອບຕົວຜູ້ຖືກຫາສັນຊາດໄທຈຳນວນ 307 ຄົນ, ຍິງ 170 ຄົນ ໃຫ້ທາງການໄທໄປດຳເນີນຄະດີຕາມລະບຽບກົດໝາຍຢູ່ທີ່ປະເທດໄທ. ພິທີມອບຮັບດັ່ງກ່າວໄດ້ຈັດຂຶ້ນຢູ່ທີ່ດ່ານສາກົນຂົວມິດຕະພາບລາວໄທແຫ່ງທີ 1 ນະຄອນຫຼວງວຽງຈັນ ໜອງຄາຍ. ໃນໂອກາດນີ້ ທັງສອງຝ່າຍກໍໄດ້ມີການເຊັນບົດບັນທຶກມອບຮັບຕົວຜູ້ຖືກຫາຈຳນວນດັ່ງກ່າວ. ເຊັນມອບຝ່າຍລາວແມ່ນ ພັນເອກ ວຽງທອງ ໄຊຍະຈັນ ຮອງຫົວໜ້າກົມຕຳຫຼວດເສດຖະກິດ ແລະ ເຊັນຮັບຝ່າຍໄທແມ່ນ ພັນເອກ ປະລິນຍາເອກ ກິດສະດາກອນ ກິ່ນເກສອນ ຮອງຜູ້ບັງຄັບການກວດຄົນເຂົ້າເມືອງຂອງປະເທດໄທ, ເຊິ່ງມີຄະນະຮັບຜິດຊອບທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ການເຄື່ອນໄຫວກະທຳດັ່ງກ່າວ, ເຈົ້າຂອງເຄຫະສະຖານ, ຜູ້ຫຼິ້ນການພະນັນ, ເຈົ້າຂອງເວັບ ຫຼື ເຈົ້າຂອງກິດຈະການ, ບໍ່ວ່າຈະຄົນລາວ, ຄົນຕ່າງດ້າວ ຫຼື ຄົນຕ່າງປະເທດທີ່ເຄື່ອນໄຫວຢູ່ ສປປ ລາວ ແມ່ນມີຄວາມຜິດຕໍ່ປະມວນກົດໝາຍອາຍາ ແລະ ຝາກເຖິງພໍ່ແມ່ປະຊາຊົນ, ພໍ່ຄ້າຊາວຂາຍ, ນັບເຖິງພະນັກງານທຸກໆຄົນ, ຫາກພົບເຫັນບຸກຄົນ ຫຼື ກຸ່ມຄົນໜ້າສົງໄສ ແມ່ນໃຫ້ແຈ້ງຕໍ່ກັບເຈົ້າໜ້າທີ່ຢ່າງຮີບດ່ວນ ຫຼື ສາມາດແຈ້ງມາຍັງເພຈເຟສບຸກຂອງພວກເຮົາໄດ້ ເພື່ອເປັນການປະກອບສ່ວນເຂົ້າໃນການສະກັດກັ້ນປາກົດການຫຍໍ້ທໍ້ໃນສັງຄົມໃຫ້ນັບມື້ຫຼຸດນ້ອຍຖອຍລົງ. ຕໍ່ກັບເຫດການດັ່ງກ່າວ, ຈຶ່ງຂໍຝາກມາຍັງທຸກໆຄົນທົ່ວສັງຄົມ, ຈົ່ງມີສະຕິຕໍ່ເລ່ຫຼ່ຽມກົນອຸບາຍຂອງກຸ່ມຄົນບໍ່ດີ ແລະ ຫ້າມຫຼິ້ນການພະນັນອອນລາຍທຸກປະເພດ. ເວັບການພະນັນອອນລາຍແມ່ນການຫຼິ້ນເກມການເດີມພັນຕ່າງໆ ຜ່ານລະບົບອິນເຕີເນັດ ເຊັ່ນ ຫວຍ, ຄາສິໂນ, ບາຄາຣາ, ສະລັອດ, ການພະນັນບານເຕະ ແລະ ການພະນັນອື່ນໆ. ເຖິງວ່າຈະເຂົ້າເຖິງໄດ້ງ່າຍ ແລະ ເບິ່ງຄືວ່າເປັນທາງລັດໃນການຫາເງິນ, ແຕ່ມັນມີຄວາມສ່ຽງ ແລະ ຜົນກະທົບທີ່ຮ້າຍແຮງໃນຫຼາຍປະເທດ, ລວມທັງ ສປປ ລາວ. ການເປີດ ແລະ ການຫຼິ້ນເວັບພະນັນອອນລາຍແມ່ນຜິດກົດໝາຍ. ເວັບການພະນັນສ່ວນຫຼາຍມີການຕັ້ງຄ່າລະບົບເພື່ອໃຫ້ເຈົ້າຂອງເວັບໄດ້ປຽບສະເໝີ. ໃນໄລຍະທຳອິດອາດຈະຫຼິ້ນໄດ້ເງິນຫຼາຍເພື່ອໃຫ້ດຶງດູດໃຈ, ແຕ່ສຸດທ້າຍກໍຈະເສຍເງິນຄືນທັງໝົດ. ເມື່ອຫຼິ້ນໄດ້ເງິນຈຳນວນຫຼາຍ, ຫຼາຍເວັບມັກຈະມີຂໍ້ອ້າງໃນການບໍ່ໃຫ້ຖອນເງິນ ຫຼືວ່າປິດບັນຊີໜີ ຫຼືວ່າບລັອກຢູເຊີໄປເລີຍ. ການສະໝັກເວັບເຫຼົ່ານີ້ຕ້ອງໄດ້ປ້ອນຂໍ້ມູນທາງທະນາຄານ ແລະ ກະຂໍ້ມູນສ່ວນໂຕ, ເຊິ່ງອາດຈະຖືກມິດສາຊີບນຳໄປໃຊ້ຕໍ່ໃນທາງທີ່ຜິດ ຫຼື ແຮັກບັນຊີເງິນຝາກໄດ້, ເຊິ່ງສົ່ງຜົນກະທົບຕໍ່ຊີວິດ ແລະ ຈິດໃຈ, ຕິດການພະນັນ, ເປັນໜີ້ສິນ, ເສຍຊັບສິນ, ສ້າງຄວາມເດືອດຮ້ອນໃຫ້ສັງຄົມ ແລະ ຄົນອ້ອມຂ້າງ, ເກີດຄວາມຄຽດ, ຊຶມເສົ້າ, ເຊິ່ງສົ່ງຜົນກະທົບຕໍ່ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ຄວາມປອດໄພໃນສັງຄົມ. ແລະ ທີ່ຜ່ານໄປກໍຈະເປັນການລາຍງານຂ່າວຈາກແຟນເພຈກົມສື່ມວນຊົນ ປກສ ກ່ຽວກັບການສົ່ງມອບຕົວກຸ່ມແກັງສະແກມເມີທີ່ເປັນຄົນໄທ ທີ່ຈັບໄດ້ສະເພາະຢູ່ໃນນະຄອນຫຼວງວຽງຈັນເນາະ, ກັບໄປດຳເນີນຄະດີຢູ່ທີ່ປະເທດໄທ, ເຊິ່ງກໍຖືວ່າມີຈຳນວນຫຼາຍ, ທ່ານຜູ້ຊົມ, 300 ກວ່າຄົນເນາະ. ໃນນັ້ນມີຍິງ 170 ຄົນ ກັບອຸປະກອນຕ່າງໆໃນການກະທຳຜິດ. ໃນຊ່ວງນີ້ລາວຖືວ່າຈິງຈັງໃນການປາບປາມແກັງສະແກມເມີເນາະ, ບໍ່ວ່າຈະຢູ່ໃນແຂວງໃດກໍຕາມຢູ່ໃນປະເທດລາວ, ບໍ່ວ່າຈະເປັນຢູ່ໃນຫົວພັນ, ບໍ່ແກ້ວ ແລ້ວກະສະຫວັນນະເຂດ, ນະຄອນຫຼວງວຽງຈັນ ແລະ ກໍຍັງມີອີກຫຼາຍແຂວງທີ່ອາດຈະເກີດຂຶ້ນໃນອະນາຄົດ. ແລະ ໃນຕອນນີ້ກຸ່ມແກັງສະແກມເມີ ບໍ່ວ່າຈະຢູ່ໃນແຂວງໃດກໍຕາມ ກໍໜ້າຈະເລີ່ມຢ້ານກົວແລ້ວ, ເພາະວ່າທາງການລາວເຂົາຈິງຈັງໃນການປາບປາມແທ້ໆ, ຖ້າບໍ່ເຊົາກໍຄືຈັບຢ່າງດຽວ, ຢ່າງທີ່ເຮົາເຫັນກັນຢູ່ນີ້ແຫຼະ. ຫຼັງຈາກທີ່ຈັບທີ່ເປັນຊາວຕ່າງຊາດ ກໍມັກຈະຖືກສົ່ງຕົວກັບຄືນປະເທດເພື່ອໄປດຳເນີນຄະດີຕາມກົດໝາຍ. ແຕ່ວ່າຍັງອີກຄັ້ງໜຶ່ງທ່ານຜູ້ຊົມ ທີ່ວ່າຖືກຈັບຢູ່ທີ່ແຂວງສະຫວັນນະເຂດ ມີຄົນໄທທັງໝົດຫັ້ນນະ, ຕອນນີ້ຍັງບໍ່ມີການສົ່ງຕົວເນາະ. ຖ້າມີຫຍັງຄືບໜ້າ ດຽວທາງລາຍການຂອງເຮົາຈະເກັບເອົາມາອັບເດດໃຫ້ກັບທ່ານຜູ້ຊົມໄດ້ຊາບຕື່ມ. ແລະ ບັດນີ້ເຮົາມາຕໍ່ອີກໜຶ່ງຂ່າວ, ເຈົ້າໜ້າທີ່ກົມໃຫຍ່ສັນຕິບານມ້າງກຸ່ມແກັງສະແກມເມີຢູ່ບ້ານທາດຫຼວງ ກັກຕົວໄດ້ 88 ຄົນ. ອີງຕາມການລາຍງານຂ່າວຈາກແຟນເພຈຄວາມສະຫງົບ ເຊິ່ງເປັນເພຈຂອງເຈົ້າໜ້າທີ່. ໃນວັນທີ 18 ພຶດສະພາ 2026 ກົມຕຳຫຼວດຄຸ້ມຄອງການທ່ອງທ່ຽວ ຮ່ວມກັບຕຳຫຼວດກົມຄຸ້ມຄອງຄົນຕ່າງປະເທດ ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເຂົ້າມ້າງກຸ່ມແກັງສໍ້ໂກງຊັບທາງໂທລະຄົມ ຫຼືວ່າແກັງສະແກມເມີ ຢູ່ໂຮງແຮມແຫ່ງໜຶ່ງ ເຂດບ້ານທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຜ່ານການກວດກາພົບເປົ້າໝາຍທີ່ເປັນກຸ່ມແກັງສໍ້ໂກງຊັບທາງໂທລະຄົມເປັນຈຳນວນ 88 ຄົນ, ໃນນັ້ນມີຍິງ 11 ຄົນ, ມີຫ້າສັນຊາດ. ໃນນີ້ຜູ້ຖືກຫາສັນຊາດຫວຽດນາມຈຳນວນ 50 ຄົນ, ຍິງ 10 ຄົນ, ຈີນ 35 ຄົນ, ຍິງໜຶ່ງຄົນ, ມຽນມາໜຶ່ງຄົນ, ເກົາຫຼີໃຕ້ໜຶ່ງຄົນ ແລະ ສັນຊາດລາວໜຶ່ງຄົນ. ນອກຈາກນັ້ນຍັງໄດ້ຍຶດເຄື່ອງຂອງກາງເປັນຄອມພິວເຕີຕັ້ງໂຕະ, ໂທລະສັບມືຖືອີກຈຳນວນຫຼາຍ. ປັດຈຸບັນເຈົ້າໜ້າທີ່ກໍກັກຕົວເປົ້າໝາຍດັ່ງກ່າວ ເພື່ອດຳເນີນການສືບສວນສອບສວນຂະຫຍາຍຜົນຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດ. ແລະ ທີ່ຜ່ານໄປກໍຈະເປັນອີກໜຶ່ງຂ່າວທ່ານຜູ້ຊົມ ທີ່ມີການປາບປາມຢູ່ໃນນະຄອນຫຼວງວຽງຈັນ. ຕອນນີ້ຖືວ່າກຳລັງດຸເດືອດຫຼາຍໃນການປາບປາມແກັງສະແກມເມີໃນລາວນີ້. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້? ຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ ແລະ ຂ້າພະເຈົ້າຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.